ນີ້ແຫຼະເສດຖະກິດ ປະຊາຊົນໄດ້ຢູ່ໄດ້ກິນ ອັນດັບໜຶ່ງເລີຍ ກ້ວຍນ້ຳວ້າເລີຍ. ເປກໆຢູ່. ໂອ້ ຢາດີເຈັບທ້ອງ ນະລະມືອັນໃດອະປິ ກະຕຽນ. ຄວາມລາວເວົ້າໄດ້ໃດນີ້ ໂຊ ເຊືອກ ໂຊ ໂຊ ໂຊດີບໍ່ ໂຊລົດ ໂຊລົດ. ທັກທາຍສະບາຍດີ ສະຫວັດດີທຸກຄົນເນາະ ບ້ານສວນ. ວິດີໂອນີ້ບ່າວລັດເດີນທາງມາຮອດບ້ານມະຫາດໃຕ້ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນເອີຍ. ບ້ານມະຫາດກໍເປັນອີກໜຶ່ງໝູ່ບ້ານທີ່ວ່າມີຄວາມສວຍງາມທາງດ້ານທຳມະຊາດ ແລະ ທິວທັດ ສິ່ງແວດລ້ອມ ພູເຂົາທີ່ສວຍງາມຢູ່ຂ້າງຫຼັງ ເຫັນບໍ່ທຸກຄົນ? ໂອ້ ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບຣູ ແຕ່ວ່າໝູ່ບ້ານນີ້ນີ້ເປັນອີກໜຶ່ງໝູ່ບ້ານທີ່ວ່າມີຄວາມພັດທະນາທາງດ້ານຊັບພະຍາກອນມະນຸດເນາະ ປະຊາຊົນມີລາຍໄດ້ລາຍຮັບທີ່ສູງ ຍ້ອນສວນກ້ວຍ ສວນມັນຕົ້ນ ມັນສຳປະຫຼັງ ແລ້ວກໍສວນຢາງໂບງ ທຸກຄົນເອີຍ. ບ້ານນີ້ນີ້ສັງເກດເຫັນແຖວແຄມທາງມາ ບ່າວລັດມາເມື່ອກີ້ນີ້ ເຂົາປູກຢາງໂບງຫຼາຍເດ້ ຕາມແຄມທາງຍາວຢູ່. ແລ້ວກໍທາງໜ້ານັ້ນກໍເຫັນເນາະ ບ່າວລັດມາແລ້ວສອງຄັ້ງເນາະ ໝູ່ບ້ານນີ້ ມາເຮັດຄລິບວິດີໂອເມື່ອປີກາຍນີ້ ປີ 2024 ທຸກຄົນເອີຍ. ເຊື່ອວ່າຫຼາຍທ່ານອາດຈະໄດ້ຕິດຕາມຮັບຊົມຄລິບເກົ່າໆເນາະ ແຕ່ວ່າ ໂອ້ ສຸດຍອດລະ ໝູ່ບ້ານນີ້ໄຟຟ້ານີ້ເຂົ້າມາຮອດມາເຖິງແລ້ວເດ້ທຸກຄົນເດ້. ຖືວ່າເປັນໝູ່ບ້ານທີ່ມີໄຟຟ້າໃຊ້ ແຕ່ວ່າລະບົບເສັ້ນທາງນີ້ຍັງໂຫດຄືເກົ່າເນາະ ຜະຈົນໄພຄືເກົ່າທຸກຄົນເດ້. ນີ້ເສັ້ນທາງທີ່ເຮົາມາເມື່ອກີ້ເນາະ ຖ້າວ່າຝົນຕົກນີ້ລົດອອຟໂຣດເທົ່ານັ້ນຈັ່ງຊິມາລອດທຸກຄົນເອີຍ. ໂອ້ ສະອອນເນາະ ທິວທັດທຳມະຊາດສວຍງາມ. ຫ່າງຈາກຕົວເມືອງເຊໂປນມາ 60 ກິໂລທຸກຄົນ 60 ປາຍໆ ໜ້ອຍໜຶ່ງເນາະ. ນີ້ສັນຍານ ຫຼືວ່າຄື້ນອິນເທີເນັດມືຖືນີ້ ຖືວ່າ ໂອ້ ລຳບາກແລ້ວຢູ່ນີ້ນະ ຄື້ນລາວນະ. ເຂົາເຈົ້າໃຊ້ແຕ່ຄື້ນມືຖືຂອງຫວຽດນາມ ວຽດເທວ ສັນຍານວຽດເທວ ຫຼືວ່າຫຍັງ ໂມບາຍໂຟນບໍ ປະມານນັ້ນແຫຼະ ຂອງຫວຽດນາມ. ເພາະວ່າໝູ່ບ້ານນີ້ຕິດແຖບກັບຊາຍແດນຫວຽດນາມ ຟາກນັ້ນຈະເປັນຫວຽດນາມ ຟາກນີ້ຈະເປັນລາວ ກັ້ນຂ້າງ ກັ້ນກັນໂດຍແມ່ນ້ຳເຊໂປນ ຕອນເໜືອຂອງເມືອງນີ້ນະທຸກຄົນເອີຍ. ໂອ້ ຄັກໆໆໆ ສຸດຍອດ ບ້ານຫຼັງນີ້ກະ ປາໂທ້ ຕີນພູເຂົາ ຊົງສະໄຕເມືອງນອກເລີຍນະ. ວອນເລບອນປະຈຳໝູ່ບ້ານ. ໂອ້ ໄດ້ເລື່ອງ ໄດ້ເລື່ອງ. ແຖວນີ້ນິຍົມການຫຼິ້ນວອນເລບອນຂະໜາດໃດນີ້. ຮຸບ ສຸດຍອດ ສຸດຍອດ. ໂອ້ ນີ້ກອງເຊຍ ຕອກແກ ເປກໆຢູ່. ໂອ້ ໄດ້ເລື່ອງ ໄດ້ເລື່ອງ ຄັກແລ້ວ ຄັກແລ້ວ. ໂອ້ ສີມືພໍໄດ້ເວີຍ. ຮຸບ ສ່ວນລົດແກ່ກ້ວຍກະລໍຖ້າສຳລາບຢູ່ເດ້ ຢູ່ຝັ່ງນັ້ນ ເພື່ອຈະຂ້າມແມ່ນ້ຳ. ອັນນີ້ຖືວ່າບໍ່ມີເດ້ນີ້ ຄັນມີນີ້ຫຼາຍກວ່ານີ້ ຫຼາຍແທ້ຫຼາຍວ່າເດ້ທຸກຄົນເອີຍ. ດຽວສັງເກດເບິ່ງວ່າເຂົາຂຶ້ນຕາຝັ່ງ ເຂົາໃຊ້ວິທີການແບບໃດນີ້. ລົດເຂົາກໍແຮງໆເດ້. ນີ້ເປັນທ່າເຮືອທີ່ສຳຄັນຂອງຊຸມຊົນ. ຜູ້ຄົນສອງຟາກຝັ່ງໄປມາຫາສູ່ກັນ. ທາງນັ້ນກໍລົງມາແລ້ວ ມື້ນີ້ຍາບໆ. ປານປວກ ປານປວກ ຫາບໄຂ່ຫາບຫຍັງ. ປານບຸນງາມຂົນເຂົ້າສານເລີຍນະ. ປາໂທ້ ເຕັມເຮືອເລີຍ ພໍດີເຕັມເຮືອເລີຍ. ດຽວມາລຸ້ນນຳກັນວ່າມັນຊິໄປໄດ້ໄວສ່ຳໃດເຮືອ ເວລາບັນທຸກເຄື່ອງຂອງ ຄົນພາຫະນະຫຍັງຕ່າງໆ ຫຼາຍປານນີ້ນະ. ກຽມອອກມາແລ້ວ ອອກມາແລ້ວ. ສັບລາບຢູ່ ເຕັມລຳເຮືອ. ຊ່ຳນີ້ຖືວ່າບໍ່ມີ ຄືແບບເວົ້າໄປຫັ້ນລະ. ຄັນມີນີ້ ໂອ້ຍ ສອງຟາກຝັ່ງນີ້ເຕັມໂລດເດ້ ເຂົາແກ່ຫຼາຍໆ. ນີ້ແຫຼະປະຊາຊົນຢູ່ໃນເຂດນີ້ຈຶ່ງໄດ້ຢູ່ໄດ້ກິນ ໄດ້ເຮືອນໄດ້ຊານຫຼັງໃຫຍ່ ໄດ້ລົດຈັກງາມໆຂີ່. ລົດຈັກເຂົາເຈົ້າຂີ່ ແຕ່ເຂົາຂີ່ລົດມີຍີ່ຫໍ້ພຸ້ນໃດ໋ ຊື້ມາແຕ່ຫວຽດນາມ ແບຣນຍີ່ປຸ່ນ ສ່ວນຫຼາຍ ຢາມາຮາ ຮອນດ້າ ຊູຊູກິ ຊູຊູກິບໍ່ຄ່ອຍ ສ່ວນຫຼາຍຢາມາຮາກັບຮອນດ້ານີ້ແຫຼະ ສອງຍີ່ຫໍ້ແຫຼະເຂົາໃຊ້ລົດແຖວນີ້ນະ. ອັນດັບໜຶ່ງຄືຮອນດ້າ ອັນດັບສອງຄືຢາມາຮາ. ຂຶ້ນມາແລ້ວ ຂຶ້ນມາແລ້ວ. ບ່າວລັດໄດ້ສອບຖາມເຂົາວ່າ ເຂົາແກ່ເຕັມລົດຈັກລົດມໍເຕີໄຊຄັນໜຶ່ງນີ້ ມູນຄ່າຂາຍກ້ວຍນ້ຳວ້ານີ້ຢູ່ທີ່ 600,000 ເຖິງ 700,000 ດອງ. ຖ້າທຽບເປັນເງິນກີບລາວກໍຊິຢູ່ໃນປະມານ 600,000 ປາຍກີບ, ເປັນເງິນບາດກໍຊິຕົກຢູ່ 1,000 ບາດ, 1,000 ເຖິງ 1,200 ບາດ ຄ່າວໆເນາະ. ຖ້າເປັນໂດລາກໍຊິຕົກຢູ່ປະມານ 30 ໂດລາສະຫະລັດ. ສຸດຍອດ. ໂທ້ ນີ້ແຫຼະເສດຖະກິດ ປະຊາຊົນໄດ້ຢູ່ໄດ້ກິນ ອັນດັບໜຶ່ງເລີຍ ກ້ວຍນ້ຳວ້າເດ້. ມາຮອດຈຸດນີ້ກໍຈະມີພໍ່ຄ້າແມ່ຄ້າເພິ່ນລັດຊື້ກ້ວຍຢູ່ນີ້ ຫຼືວ່າຂາຍຢູ່ນີ້ກໍໄດ້ ຫຼືວ່າຈະເຂົ້າໄປຂາຍຢູ່ໃນຫຼາຍໆຈຸດກໍໄດ້ຄືກັນ. ອັນນີ້ຖືວ່າຕົກລົງລາຄາກັນບໍ່ໄດ້ເດ້ພີ່ນ້ອງເດ້, ຕົກລົງລາຄາກັນບໍ່ໄດ້ກໍເລີຍກາຍໄປເນາະ. ບ່າວລັດມາທ່ຽວກ່ອນ ຊ່ວງໜ້າຝົນຫັ້ນ ເຂົາຈະມາຕັ້ງຈຸດຊື້ຢູ່ນີ້ແຫຼະ. ມີພໍ່ຄ້າແມ່ຄ້າຊາວຫວຽດນາມຕັ້ງຈຸດຊື້ຢູ່ນີ້ຫຼາຍໆເດ້. ລົດ 12 ລໍ້ມາລໍຖ້າຮັບເອົາຢູ່ນີ້ເລີຍ, ຕັ້ງແຄມຊື້ຢູ່ນີ້ເລີຍ. ອັນນີ້ເຮັດແຕ່ເປເຂົາເນາະ. ຊ່ວງນີ້ລາຄາກ້ວຍກະບໍ່ດີປານໃດ. ອໍ ຢາດີເຈັບທ້ອງ. ອໍ ກຳລັງຟັນ. ອັນນີ້ຈະຄືອັນຫຍັງ ເຂົາເອີ້ນວ່າກ້ວຍໄມ້ເນາະ. ກາຝາກມັນຢູ່ຕາມກົກໄມ້ຫັ້ນນີ້ ຫຼາຍຊະນິດເນາະ. ອັນເວົ້າພາສາຊົນເຜົ່າເຮົາວ່າແນວໃດ? ລະເຮົາຫຍັງນີ້ນະ? ເຮົາເດ້ ລະເຮົາ. ອໍ ນະລະມືອັນໃດອະເປະ? ລະຕຽນ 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 ລະຕຽນ. ໂອ້ ກາຝາກຈະຄືກົກມະກູດ ກົກມະກູດເນາະ ນ້ອງຊາຍເນາະ. ຈັກແລ້ວ ຈັກກໍບໍ່ຈັກຄືກັນເນາະ. ຢາດີເຈັບທ້ອງ. ແມ່ນແຫຼະ. ໄດ້ ດີເຈັບກະເພາະເນາະ. ກິນເອງ ເອົາມາຕົ້ມກິນເອງເນາະ. ຕົ້ມບໍ່? ຕົ້ມແລ້ວກິນ. ຕົວນີ້ຈະຄືໂສມນີ້ເນາະ. ຂໍອະນຸຍາດຈັບ ນີ້ຈະຄືໂສມເລີຍ. ສູດນີ້ຍັງສູດດຽວກັນກັບຫວຽດນາມເນາະ. ຄືກັນກັບຫວຽດນາມແລ້ວນີ້. ຕົວນີ້ຟັງ ຕົວນີ້ຟັນລຽບຮ້ອຍແລ້ວ ຕົວນີ້. ຕົວນີ້ກໍໄດ້ບໍ່? ໂອ້ ປົນກັນເລີຍ. ເບິ່ງ ຂໍອະນຸຍາດ ປົນກັນຕົ້ມ. ອໍ ຕົ້ມປົນກັນເນາະ. ດີກະເພາະອາຫານ ດີເຈັບທ້ອງ. ຈັ່ງຊີ້ເນາະ. ເອົາ ພິສູດເບິ່ງດູ ບ່າວຈ້ອຍ. ສະໄຕຢາກໄດ້ເນາະ. ສະໝຸນໄພ ເອີ້ນນະ ສະໝຸນໄພພື້ນບ້ານ. ຊ່ວງນີ້ກະເພາະເດີນທາງ ເຂົ້າບໍ່ຕົງເວລາເລີຍ. ນັ້ນລະ ບຸນເຈະເນາະ. ອັນນີ້ ເຕັມກະສອບເລີຍເນາະ. ຖາມເຂົາດ້ວຍ ເອົາຢູ່ພູພຸ້ນບໍ່? ອັນນີ້ນີ້ ອີກແລ້ວນີ້ ຢູ່ພູເນາະ. ອັນນີ້ຂີ້ໝິ້ນ ຂີ້ໝິ້ນບໍ່? ຂີ້ໝິ້ນ. ອໍ ຂີ້ໝິ້ນ. ຂີ້ໝິ້ນ ຂີ້ໝິ້ນຄືເປັນສີນີ້ ຂີ້ໝິ້ນຂຽວ ຂີ້ໝິ້ນຂຽວກໍໄດ້ເນາະ. ເອົາ ກັບເອີ້ນເດີປີເນີ ເປາະເນີ ເອີ້ນຍ່ຽວໆ. ແຖວນີ້ຮູ້ພາສາຫວຽດຫຼາຍເດ້ແຖວນີ້. ຄັນພາສາລາວເພິ່ນບໍ່ປານໃດດອກ. ຄັນເວົ້າພາສາຫວຽດນາມນີ້ໂອເຄເລີຍ. ດີເຈີຍ ກັບເອີ້ນຍ່ຽວໆ. ເອີ້ນຍ່ຽວໆ ດີເຈີຍ. ຢາ ຂໍອະນຸຍາດເຈົ້າຂອງບ້ານ. ປາໂທ້ ງາມອີ່ຫຼີທຸກຄົນເອີຍ. ສາກຫຼັງແບັກກຣາວເປັນພູເຂົາ ພູເຂົາຂຽວສວຍງາມ. ບ້ານນີ້ເປັນບ້ານພັດທະນາອີກບ້ານໜຶ່ງເດ້ທຸກຄົນເອີຍ. ມີຫ້ອງນ້ຳ ເຫັນບໍ່? ສັງເກດເຫັນຫ້ອງນ້ຳຫ້ອງໃນເນາະ. ແບັກກຣາວຂ້າງຫຼັງ ພູເຂົາ ພູຜາຫີນ ສູງແທ້ໆເດ້ ເຮົາກາຍມາເມື່ອກີ້ນີ້ນະ. ມື້ນີ້ເປັນມື້ທີສອງທີ່ວາລັດໄດ້ເກັບພາບບັນຍາກາດຢູ່ແຖວນີ້ທຸກຄົນເອີຍ. ມື້ວານນີ້ມືດກ່ອນເນາະ ພາບບໍ່ງາມກໍເລີຍຢຸດຖ່າຍ. ເປັນໝູ່ບ້ານທີ່ມີໄຟຟ້າເຂົ້າມາເຖິງແລ້ວ ແຕ່ວ່າ ສຍຢ່າງດຽວ ຖະໜົນຫົນທາງ ມັນໂຄດຜະຈົນໄພ ແລ້ວກະຄື້ນອິນເຕີເນັດ ຖືວ່າໃຊ້ກັບຫວຽດນາມເດ້ ໃຊ້ຂອງຫວຽດນາມ ຂອງລາວ ຖືວ່າບໍ່ມີ ທຸກຄົນເອີຍ. ຢຽບ ຍ່າງໄປໃສເດ້ໝໍນ້ອຍນີ້. ມື້ນີ້ເຮົາກໍມີເພື່ອນຮ່ວມທີມຮ່ວມງານຄົນໜຶ່ງມາເພີ່ມ ຄືບ່າວຈອຍຊົນນະບົດລາວ. ສະບາຍດີ ສະບາຍດີ ແລະ ສະຫວັດດີເດີ. ຫຼາຍຄົນກໍເປັນ FC ຂອງເພິ່ນ. ມື້ນີ້ເຮົາຈະເດີນທາງຮ່ວມກັນເນາະ 2 ປີແລ້ວເນາະ ເຮົາບໍ່ໄດ້ໄປນຳກັນ. ເກືອບ 2 ປີ ຫຼືວ່າ 2 ປີເນາະ. 2 ປີ 2 ປີແລ້ວ ຮອດ 2 ປີແລ້ວ. 2 ປີເນາະ. ແຕ່ວ່າມື້ນີ້ ບໍ່ໄດ້ຮ່ວມ ມື້ນີ້ຄລິບນີ້ເປັນຄລິບແລກທີ່ເຮົາຈະເດີນທາງຮ່ວມທຣິບ ການເດີນທາງນຳກັນ ການທ່ອງທ່ຽວ. ທີນີ້ຖືວ່າທຣິບນີ້ຈະບໍ່ໄດ້ເນັ້ນໃສ່ການຊ່ວຍເຫຼືອເດີພີ່ນ້ອງເດີ ເຮົາຈະປ່ຽນການເດີນທາງທ່ຽວຊົມວິຖີຊີວິດຂອງຄົນຊົນນະບົດເນາະ ບ່າວຈອຍເນາະ. ແມ່ນໆ ຊົມຄວາມເປັນຢູ່ຂອງເພິ່ນ ວິຖີຊີວິດ. ໂອເຄ ໄປ ເຮົາເດີນທາງນີ້ ແບບບໍ່ໂດຍແລ້ວເນາະ. Xin chào anh em, xin chào bộ. ໃສ່ຊຸດແບບທະຫານຫວຽດເລີຍ. ນີ້ຜູ້ຍິງເຂົາຂັບລົດເກັ່ງໆເດ້ ເຂົາແກ່ກ້ວຍບັກໜັກໆນີ້. ເຫັນບໍ່ ເມື່ອກີ້ນີ້ບ່າວລັດໃຫ້ເບິ່ງຢູ່ໃນແຄມຊີຫັ້ນ. ການແຕ່ງກາຍຂອງເພິ່ນນີ້ຄືກັນກັບປະຊາຊົນຫວຽດນາມເລີຍເດ້ ແຕ່ງກາຍໄປໄຮ່ໄປສວນ. ແຖວນີ້ຂອບເຂດນີ້ນີ້ຈະໃຊ້ສະກຸນເງິນດົງເປັນສ່ວນຫຼາຍເນາະ. ເງິນລາວເງິນກີບເຂົາກໍໃຊ້ຢູ່ ແຕ່ວ່າໃຊ້ຄວບຄູ່ກັບເງິນດົງເປັນສ່ວນໃຫຍ່ ເພາະວ່າເຂົາຂ້າມມາຂ້າມໄປຟາກຫວຽດນາມຟາກລາວໄດ້ງ່າຍຢູ່ແຖວນີ້ນະທຸກຄົນ. ນີ້ຄືກາເຟ ຫຼືວ່າກາແຟໃນພາສາອັນນັ້ນໄທ ພາສາອັງກິດເພິ່ນວ່າແມ່ນຫຍັງ coffee ບໍ່ພີ່ນ້ອງ? ມາ coffee ແລ້ວນີ້ ຕາກເຕັມຢາຍເລີຍເດ. ໝູ່ບ້ານນີ້ເປັນພຽງໝູ່ບ້ານດຽວ ແລ້ວກໍໜຶ່ງໝູ່ບ້ານເທົ່ານັ້ນເນາະ ທີ່ປູກກາເຟໄດ້. ຢູ່ລະຫວ່າງທາງເຂົ້າ ເຮົາບໍ່ໄດ້ຖ່າຍໃຫ້ເບິ່ງເນາະ ສວນມັນ ທຸກຄົນເອີຍ. ບ້ານມະຫາດໃຕ້ ຢູ່ບ່ອນດຽວນີ້ແຫຼະ ເຂົາປູກກາເຟຢູ່ໃນເຂດນີ້ນະ ເຂດກະໂຕມມະຫາດ. ເບິດຫັ້ນແລ້ວກະຢູ່ຈຸດສຸມຫຼັກໂກທາງພຸ້ນ. ຖືວ່າບາງຄອບຄົວຊື້ເຂົາປູກເປັນຫຼາຍຢູ່ເດ້ ດົກຢູ່ເດ້. ສ່ວນຫຼາຍກາເຟມັນຈະມັກດິນດຳນ້ຳຊຸ່ມ ອາກາດເຢັນເນາະທຸກຄົນເນາະ. ນີ້ຄືພໍ່ຄ້າແມ່ຄ້າເພິ່ນລໍຖ້າແກ່ກ້ວຍແກ່ຫຍັງນີ້. ມີພໍ່ຄ້າຫວຽດມາຊື້ແລ້ວກະຮັບແກ່ໃຫ້ເຂົາ. ສິນຄ້າຫຼັກໆຂອງພວກເພິ່ນເນາະ. ເຢັນເນາະ ຢັນເນາະ ປີເນາະ. ວ່າໄປຊື້ນຳເຂົາບໍ່ອັນນີ້ນະ? ຂໍ ຂໍ ຂໍພີ່ນ້ອງ ຂໍໃຫ້ໂລດ. ໂດຍ ຂໍອະນຸຍາດເບິ່ງແມ່ນຫຍັງອັນນີ້ນະ? ປາດໂທ້ ນ້ຳເຜິ້ງບໍ່ນີ້? ບະລ່ອງ ເພິ່ນຈະເອົາເມືອສານຂອງນີ້ເນາະ ນີ້ແບບນີ້ທ່ານຜູ້ຊົມ. ອໍ ໃຊ່ ຕົວນີ້ແຫຼະ. ໂອ້ ສານຂາຍ ສານຂາຍ ສານຂອງ ສານອະດື ຢູ່ເຮືອນມີ ຫວາຍຂອງແທ້. ມີບໍ່? ຈະໄດ້ນຳໄປເບິ່ງເນາະ. ໄປເບິ່ງເນາະ. ນີ້ເຫັນເດ້ ໝໍນີ້ເຫັນໂລດ. ໂອ້ ຢູ່ຫວ່າງໃດວະ? ຢູ່ຫັ້ນບໍ່? ບໍ່ແມ່ນເຮົາໄປຖ່າຍຊະກ່ອນນີ້ບໍ່ຈັກ? ເຮືອນເຈົ້ານະຫັ້ນເນາະ. ໂອ້ ໂດຍ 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 ໄປ ໄປ ໄປ. ໄປດູ ໂດຍ ໂດຍ ເອົາມາແຕ່ຟາກຫວຽດນາມ. ອໍ ເບິ່ງຍາວເນາະ ຫວາຍເນາະ. ໂອ້ ເລິກລາກດິນໄປເລີຍ. ໄປ ເຮືອນພໍ່ເຖົ້າຢູ່ພຸ້ນລະ ຢູ່ຊົນພຸ້ນລະ. ໂອ້ ບໍ່ແມ່ນຄລິບກ່ອນທີ່ບ່າວລັດມາ ຄຸ້ນໆຢູ່ໃດ໋. ຄັນແມ່ນເຮືອນຫຼັງນັ້ນ ບ່ອນເຮືອນມີຜູ້ສາວນະພີ່ນ້ອງ ມີຜູ້ສາວນ້ອຍດອກຢູ່ບ້ານຫັ້ນນະ. ນີ້ທຸກຄົນເອີຍ ບັນຍາກາດເນາະ ໝູ່ບ້ານມະຫາດໃຕ້ເດ້. ໂອ້ ທ່າມກາງພູເຂົາຂຽວສວຍງາມ ສຸດຍອດ ສຸດຍອດ. ມີຮ້ານຄ້າຮ້ານຂາຍໄດ໋ ໝູ່ບ້ານນີ້ເດ້ ຂາຍເຂົ້າຕົ້ມເຂົ້າໜົມນີ້ ນ້ຳດື່ມນີ້ເອົາມາແຕ່ຟາກຫວຽດນາມເດ້ນີ້. ພຸ້ນ ໄປແລ້ວ ໄປບໍລິໂພກຢູ່ຝັ່ງລາວ ເພາະວ່າເຂົາຊິໄປຊື້ຢູ່ບ້ານດົງ ຢູ່ແດນສະຫວັນ ກະມັນທາງຍາກລຳບາກ ເຂົາກໍເລີຍບໍ່ໄດ້ໄປຊື້ ກໍເລີຍຊື້ຢູ່ຫວຽດນາມ. ອີກຢ່າງນ້ຳດື່ມຟາກຫວຽດນາມນີ້ ເຂົາເຈົ້າຂາຍຖືກກວ່າຢູ່ລາວເດ້. ອັນນີ້ປະສົບການຕົວຈິງ ເຄີຍຊື້ຕົວຈິງເນາະ ເຄີຍໄປຖາມລາຄາຕົວຈິງ. ນີ້ຄືເຮືອໂຍມ ເຮືອໂຍມ ເຮືອບັງຈ້ອງ ເສດຊິ້ນສ່ວນສົງຄາມ ເອົາມາເຮັດເຮືອ. ບ້ານແຄມເຊ ແຄມແມ່ນ້ຳ ເຂົາກໍເລີຍມີເຮືອເອົາໄວ້ໃຊ້ເນາະ. ໂອ້ ບ້ານນີ້ກໍມີແຄມເດ້ ກ້ອງໃຕ້ຖົນເຮືອນພໍ່ເຖົ້າອັນນີ້ ເຂົາມາເຮັດໄມ້ຟອຍຫັ້ນເດ້ ໄມ້ກວາດພື້ນນະພີ່ນ້ອງ. ສຳຄັນນັ້ນແຫຼະ ມື້ນີ້ກໍເປັນລາວຫັ້ນນະ. ສຳຄັນບໍ່? ຂໍອະນຸຍາດຈັບກ່ອນເນາະ ແສນດົງຂາຍເດ້ນະ. ສຳຄັນນັ້ນແຫຼະມື້ນີ້. ແລ້ວຮຽບຮ້ອຍເນາະ ຫວາຍ 100%. ຈັກມື້ສານນີ້ພໍ່ເຖົ້າ? ມື້ໜຶ່ງ. ມື້ໜຶ່ງກໍແລ້ວ? ບໍ່ ອັນນີ້ຕ່າງຫາກອີກນີ້. ຕ່າງຫາກອີກ ຕົວນີ້ເຮັດຕ່າງຫາກ. ເອີ ຕ່າງຫາກ. ຕົວມື້ໜຶ່ງ ຕົວໃດມື້ໜຶ່ງ? ເປັນສອງມື້ເລີຍ. ທັງໝົດສອງມື້. ເອີ. ໄວຄັກແນ່ເນາະ. ໄວ. ສົມຄວນຢູ່ ສອງມື້ກໍແລ້ວ. ຈັກສານ ຈັກຕ່າງຫາກເນາະ. ໄດ້ຕອກມາແລ້ວ ມາເຮັດສານສອງມື້. ສອງມື້ເລີຍ. ທັງສານ ທັງອັນນີ້ນີ້. ໂດຍ ໂດຍ ໂດຍ. ລາຄາແສນດົງເພິ່ນວ່າ. ເອີ. ແສນດົງ. ແສນດົງ. ຕອນນີ້ເອົາແຕ່ເງິນດົງ. ຖ້າຂາຍຢູ່ນີ້ກໍຊ່ຳນີ້ນະ. ໂດຍ ໂດຍ ໂດຍ. ໂອ້ໂທ້ ໃຊ້ແຜງນີ້ເບິ່ງຫວຽດບໍ່ ເບິ່ງຫວຽດນາມບໍ່ພໍ່ເຖົ້າ? ຫວຽດນາມບໍ່ນີ້? ເອີ. ຍິງພີມ ພີມຫວຽດນາມເນາະ. ເອີ ຂອງຫວຽດນາມເລີຍ. ໂອ້ ທ່ຽວແລ້ວໂຕ ເບິ່ງຊ່ອງຫວຽດນາມ. ບໍ່ໄດ້ເບິ່ງຊ່ອງລາວເລີຍເນາະ. ບໍ່ ບໍ່ເບິ່ງຊ່ອງລາວ. ອໍ ເພແລ້ວເນາະ. ຂໍອະນຸຍາດເຈົ້າຂອງບ້ານງາມ ເຈົ້າຂອງເຮືອນງາມ. ໂທ້ ຫຼັງສອງຊັ້ນ ເພື່ອຊິມີເຮືອນຊ່ຳນີ້ນະ ບໍ່ທຳມະດາເດ້ ມີເງິນຫຼາຍຄັກແນ່ເດ້ນີ້ ທຸກຄົນເອີຍ. ນີ້ແຫຼະ ເສດຖະກິດຫຼັກໆ ຄືຂາຍກ້ວຍ ຂາຍມັນຕົ້ນ ມັນສຳປະຫຼັງ ແບບນີ້ນະ. ສ່ວນກາເຟ ກາແຟນີ້ມີແຕ່ຄອບຄົວສອງສາມຄອບຄົວຢູ່ບ່ອນຫັ້ນແຫຼະປູກ ບ່ອນອື່ນກໍບໍ່ມີທຸກຄົນເອີຍ ເພາະວ່າເຂດນີ້ເປັນເຂດຮ້ອນ ຢາກປູກຍາກໜ້ອຍໜຶ່ງ. ບ່ອນຫັ້ນໜ້າຈະແມ່ນດິນທີ່ວ່າດີແຫຼະ ເພາະສະນັ້ນໂຊກດີແຫຼະ ຜູ້ໃດເປັນເຈົ້າຂອງດິນຕອນນັ້ນຮະ ກໍປູກກາແຟເປັນ. ພູເຂົາສວຍງາມ ສວຍ ສວຍ ສວຍ. ໂອ້ ປາດໂທ້ ງາມອີ່ຫຼີ. ໂອ້ ເລິກເລີຍພີ່ນ້ອງເອີຍ ສຸດຍອດເລີຍ ບ້ານຫຼັງນີ້ ໄດ້ທຳເລດີ ວິວດີ ຂ້າງຫຼັງເນາະ. ເສັ້ນທາງທີ່ບ່າວລັດຈະເດີນທາງໄປຄືຂ້າງໜ້ານີ້ແຫຼະທຸກຄົນເອີຍ. ມື້ນີ້ເປັນມື້ທີສອງຢ່າງທີ່ວ່າແຫຼະ. ມື້ນີ້ເຮົາຈະໄປຍາວໆເລີຍພຸ້ນແຫຼະ ຕິດເຂດແດນວິໄລກາຍໄປພຸ້ນແຫຼະ ບ້ານຕັນຕີບ ບ້ານຫຍັງພຸ້ນແຫຼະ. ທຸກຄົນເອີຍ ສຸດຍອດເລີຍ. ຂໍ້ດີຂອງເຂົາຄືມີໄຟຟ້າ ອັນນີ້ຂໍ້ໄດ້ປຽບຄືຢູ່ໃກ້ກັບຫວຽດນາມເນາະ ອາໄສປູກກ້ວຍນ້ຳວ້ານີ້ສົ່ງຂາຍໄປຫວຽດນາມ. ຊ່ວງໜ້າຝົນນີ້ ເສັ້ນທາງຍາກລຳບາກຫຼາຍເນາະ ເພື່ອຈະສົ່ງກ້ວຍໄດ້ຂາຍໄປລາວນີ້ ເຂົາຕ້ອງຂາຍໄປຫວຽດ ອາໄສຂາຍໄປຫວຽດຢ່າງດຽວ ແລ້ວກໍຫວຽດສົ່ງຕໍ່ໄປຈີນ. ໂອ້ ທຸກຄົນ ບ້ານເຂົາເນາະ ນີ້ຫຼັງນີ້ກຳລັງແລ້ວໃໝ່ໆເນາະ ພຸ້ນ ໂອ້ຍ ວິວສວຍງາມເລີຍ ສະອອນ. ບ່າວລັດກໍຄິດວ່າຢາກໄດ້ຈັກຕອນໜຶ່ງເດ້ ທີ່ດິນແຖວນີ້ ເພື່ອອະນາຄົດເນາະ ບັດເຖົ້າແລ້ວມາຢູ່ແຖວນີ້ຫັ້ນນະ. ອະນາຄົດນີ້ຂຶ້ນອິນເຕີເນັດລາວມັນກໍຕ້ອງມີຢູ່ແລ້ວເນາະ. ໂອ້ ເບິ່ງແມ້ເຮືອນຊານບ້ານຊ່ອງເຂົາເຈົ້າເນາະ ມີແຕ່ຫຼັງບັກໃຫຍ່ບັກໃຫຍ່ງາມໆມາເລີຍ. ໂອ້ ສຸດຍອດ ສຸດຍອດ. ໂຕ ຫຼັງນີ້ກຳລັງແລ້ວໃໝ່ເນາະ. ຫຼັງນີ້ກໍກຳລັງແລ້ວໃໝ່ ບ້ານໃໝ່ ນີ້ ສຸດຍອດ ບ້ານເສດຖີໃນຊົນນະບົດແຫ່ງເມືອງເຊໂປນ. ບ້ານຫຼັງນີ້ສຸດຍອດເລີຍ ເສດຖີໃນຊົນນະບົດອີ່ຫຼີພີ່ນ້ອງເອີຍ. ໂຕ ມີລົດບັນທຸກຢູ່ໃນຄັນໜຶ່ງຫັ້ນນະ ເຂົາຮັບແກ່ກ້ວຍນ້ຳວ້າ ແກ່ມັນຕົ້ນມັນສຳປະຫຼັງສົ່ງຂາຍ. ຂໍອະນຸຍາດເດີ ຂ້ອຍມັກອີ່ຫຼີເດ້ ເຮືອນແບບນີ້ເດ້ທຸກຄົນເດ້ ແຄມທາງ ນີ້ ເສັ້ນທາງທີ່ເຮົາຈະໄປເນາະ. ເດ້ທຸກຄົນ ຍັງເສຍຢ່າງດຽວເນາະ ພຸ້ນນະ ວິວງາມໆເນາະ ທາງນີ້ກໍໄດ້ ເດີ່ນບ້ານເຂົາແບບແລນມາກແລ້ວນະ ພຸ້ນ ຫຍ້າຂຽວກຸບຢູ່. ສຸດຍອດ ສຸດຍອດ. ຕອນນີ້ມາແວະອຸດໜູນນ້ຳປັ່ນ ໃຄແນ່ມີໄຟຟ້າເນາະ ບ້ານເຮົາເນາະ ສະບາຍ ເຮັດນ້ຳປັ່ນຂາຍ ປັ່ນອ້ອຍນຳ ເປັບຊີກໍມີເນາະ. ຫຍັງນ້ຳຫຍັງແດງໆນີ້ ສະຕິງບໍ່ນີ້ນະ? ໂອ້ ສະຕິງ ສະຕິງຫວຽດນີ້ເນາະ. ມີເປັບຊີ ສະຕິງ ມີນ້ຳອ້ອຍ. ອັນນີ້ຂອງຫວຽດເນາະ ຊື້ຂອງຫວຽດ ພໍໄດ້ຂາຍຢູ່ດອກເນາະ ອາກາດຮ້ອນນີ້. ເອົານ້ຳປັ່ນໜຶ່ງຈອກ ອຸດໜູນແມ່ຄ້າປະຈຳໝູ່ບ້ານ. ອ້ອຍຫຍັງຄືເປັນສີແບບນີ້ນີ້ນະ ເຂົາເອີ້ນອ້ອຍຫວຽດບໍ່ນີ້? ອ້ອຍຫວຽດ ແຕ່ອ້ອຍຕົວນີ້ມັນ ນ້ຳມັນຈະຄັກກວ່າໄດ້. ນ້ຳມັນຄັກແມ່ນບໍ່? ອໍ. ອ້ອຍຫວຽດກັບອ້ອຍລາວມັນບໍ່ໄດ້ແຊບ. ຈັກລະ ບໍ່ເຄີຍຊື້ອ້ອຍລາວມາຂາຍ. ອັນນີ້ໜໍ່ໄມ້ນີ້ ມີແຕ່ອ້ອຍເຮົາປູກເອງ ແຕ່ ໃບຮຽບຮ້ອຍແລ້ວ ຍັງແຕ່ກາບມັນ. ກາບໜໍ່ໄມ້ຍັງບໍ່ຮຽບ. ປັ່ນເຜືອກເດີ ຄ່ອຍແມ່ຄ້າເອີຍ. ປັ່ນໃຫ້ຂ້ອຍກ່ອນເດີ. ໂດຍ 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 ໄດ້. ເຮົາກໍມາແຕ່ຂາຍເຄື່ອງ ມາຕາມຫຼັງ ຖ້າຄິວຕາມຫຼັງ ລໍໄດ້ສະເໝີ. ຄົນກະຈອງເປັນຊົ່ວໂມງ. ບ່າວຈ້ອຍບໍ່ເອົາບໍ່ຈັກຈອກ? ພັກຜ່ອນກ່ອນເນາະ. ເອົາ ລຸຍໄປລຸຍເຮົາມື້ນີ້. ໄກເຕີບເນາະ. ໄກເຕີບເລີຍ ຄືສຽມ ຕຽມໄປໃຫ້. ມາແວະເອົານ້ຳກ່ອນເນາະ ເຕີມເຢັນ ໆ. ເອົາອອກໄດ້ໄໝ? ຈະເປັນກະມູນບໍ່? ກະມູນບໍ່? ລູກສາວໃຫຍ່. ລູກສາວບໍ່? ລູກສາວ. ໄດ້ລູກຈັກຄົນລະ? ຊະນະກ່ອນ. ໄປ ສອງຄົນ. ເຈົ້າຮູ້ຄວາມລາວຢູ່ບໍ່? ໂອ້ຍ ດັງບໍ່ປາລາລຽວ? ບໍ່ຮູ້ເລີຍ. ຄັນປາຢວນດັງເນາະ. ຊ່ວຍບັງບໍ່ນີ້ບໍ່? ຊ່ວຍບັງບໍ່? ໄປຫາໜໍ່ໄມ້ເນາະ ລາວວ່າ. ຊ່ວຍເອົາບັງບໍ່ ຫາໜໍ່ໄມ້ຮະ? ຮັບເຈີໄດ້ນະ. ເອົາ ຊົນນະບົດຂອງເມືອງເຊໂປນ ແຕ່ວ່າຄົນພັດທະນາ ຄອບຄົວພັດທະນາເດ້. ເຖິງຈະຢູ່ໄກຈາກຕົວເມືອງ ແຕ່ວ່າຜູ້ຄົນລ່ຳລວຍຢູ່ເຂດນີ້. ສັງເກດບ້ານຫຼັງໃຫຍ່ ບ້ານຫຼັງນີ້ສຸດຍອດເລີຍ. ຮຽບຮ້ອຍບາດນີ້. ອໍ ເອົາເງິນ. ຫຼັງງາມພິລຶກເຮືອນຫຼັງນີ້ ສຸດຍອດເລີຍ. ເຮັດຫຍັງນີ້ພໍ່? ເວົ້າຄວາມລາວ ເວົ້າໄດ້ໃດນີ້? ໂຊ ເຊືອກ ໂຊ ໂຊ ໂຊດີບໍ່? ໂຊລົດ. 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 ໂຊ ໂຊ ໂຊກັບເຂົາເຮັດອັນນີ້ນະ ເຮືອນີ້ຄືລົດເນາະ. ຕົວນີ້ໂຊລົດ ຕົວນີ້ ນີ້ຊ່າງແຈ້ງໄປ ໂຊເດ້ ມາໂຊເດ້ ໂຊລົດ. ໂຊລົດ ຕົວນັ້ນໂຊທຳມະດາ ຕົວນັ້ນ. ໂຊມັດເຮືອມັດຫຍັງ ອັນໂຊທຳມະດາ ຕົວນັ້ນ. ມັນໂຊລົດ ເຂົາເອີ້ນວ່າໂຊອັນນັ້ນ ໃຊ້ໄດ້ຫຼາຍແບບ ຕົວນັ້ນກໍດຶງເຄື່ອງດຶງຂອງ ຮັດເຄື່ອງຮັດຂອງກໍໄດ້. ເຮົາຢາກຈັບອີກນະ ຂອງ ອໍ ຫຼານພຸ້ນນະ ຕໍ່ກັນ ຕໍ່ໃຫ້ມັນຍາວໆ ຕໍ່ກັນນະ ລົດຖີບຫັ້ນນະ. ໂດຍ. ຈັກແນວໃດເນາະ ຈັກຕັດໄດ້. ອັນນີ້ໂຊລົດຈັກ ອັນນີ້ໄດ້ ຮະ ໄດ້ ເຈົ້າຕໍ່ນີ້ ພໍ່ເຖົ້າ ອັນນີ້ ນີ້ ຈະມີຕະປູນີ້ ຕີຕົວນີ້ເອົາໃສ່ຢູ່ຫັ້ນ ໃສ່ຢູ່ບ່ອນມັນເປັນຂຸມນີ້ ຂຸມແບບນີ້ ມັນມີຂຸມນີ້ ຂຸມນີ້ ຕັດອອກຕະປູນີ້ເນາະ. ເອົາຂໍ້ຕີໃຫຍ່ໆ ອັນນີ້ກໍຕະປູ ອັນນີ້ຄືກັນ ອັນນີ້ ໃສ່ອັນນີ້ນະ ມັນນ້ອຍໂພດ ຂໍ້ຕີນີ້ນະ ເອົາຂໍ້ຕີໃຫຍ່ໆ ໃຫ້ມັນມີຮູລົງ. ມັນຕົ້ນມັນສຳປະຫຼັງກຳລັງຂຽວກຳລັງງາມ ປູກໃໝ່ ສຸດຍອດເລີຍ. ປາໂທ້ ໂຄດແຫ່ງວິວ ສ່ຳຢູ່ເນເທີແລນ ສະວິດເຊີແລນເລີຍນະ ພີ່ນ້ອງເອີຍ. ວັດບໍ່ມີເດ້ພີ່ນ້ອງເອີຍ ວັດນີ້ ເພາະວ່າເຂົານັບຖືຜີເນາະ ການເສຍຊີວິດຫຍັງຕ່າງໆ ກໍຕ້ອງໄດ້ຝັງ ທຸກຄົນເອີຍ ຕ້ອງໄດ້ຝັງ ບໍ່ມີການຈູດການເຜົາ. ແລ້ວກໍໂຮງຮຽນກໍມີຕັ້ງແຕ່ປະຖົມຮອດມັດທະຍົມຢູ່ເຂດນີ້ ແລ້ວກໍສຸກສາລາ ສຸກສາລາກໍມີ ໄປເຂົ້າຢູ່ຈຸດສຸມກະຕູບພຸ້ນແຫຼະ ຢູ່ໃນຈຸດສຸມພຸ້ນແຫຼະ. ບ້ານຫຼັງນີ້ກໍສວຍງາມເຊັ່ນດຽວກັນ. ປາດໂທ້ ບ້ານຢູ່ເທືອກເຂົາຫິມາໄລເລີຍ ເຂົາແບບສະວິດເຊີແລນ ເນເທີແລນເລີຍ. ສຸດຍອດ ສຸດຍອດ. ໂອ້ ມັກຫຼາຍ ມັກຫຼາຍບັນຍາກາດແບບນີ້ ທຸກຄົນເອີຍ. ຂໍອະນຸຍາດເຈົ້າຂອງບ້ານເຈົ້າຂອງເຮືອນ. ປາດໂທ້ ເຮືອນຫຼັງນີ້ກໍມີຮອດລົດບັນທຸກເນາະ. ເຂົາລວຍຂະໜາດແຖວນີ້ ພີ່ນ້ອງຊົນເຜົ່າບາຣູແຖວນີ້ນີ້ ສຸດຍອດເລີຍ ຄວາມລ່ຳລວຍ ມີຢູ່ມີກິນຍ້ອນຕົ້ນກ້ວຍຕົ້ນຫຍັງນີ້ແຫຼະ ມັນຕົ້ນມັນຫຍັງ. ໂອ້ ເລິກໆ ສຸດຍອດ. ຜູ້ ບ້ານຫຼັງນີ້ກະ ເຂົານິຍົມກັນຕົບແຕ່ງໂດຍການປູກຕົ້ນໄມ້ໄຮ່ເດ້ ຕົ້ນໄມ້ໄຮ່ໜ້າບ້ານ. ບ້ານເສດຖີໃນຊົນນະບົດຕົວຈິງລະ ອັນນີ້ລະ. ຄົນແຖວນີ້ຈະຕິດນິໄສຄົນຫວຽດນາມເນາະ ເຂົາມີເງິນຫຼາຍອາເລລໍ ແລະ ເຂົາຈັ່ງເຮັດເຮືອນຊ່ຳນີ້ນະ. ມີຮ້ານຄ້າຮ້ານຂາຍເຄື່ອງ ຂາຍນ້ຳ ຂາຍເຄື່ອງສຳພາລະຕ່າງໆເດ້ ຫັ້ນເລີຍ. ພໍ່ຄ້າຫວຽດນາມ ແມ່ຄ້າຫວຽດນາມ ເຂົາມາຂາຍເຄື່ອງ ສູ້ຊົນຂະໜາດໃດຄົນຫວຽດນາມ. ບໍ່ແປກໃຈວ່າເປັນຫຍັງເຂົາຈັ່ງລວຍ ຄົນຫວຽດນາມນະ ເຂົາສູ້ຊົນຂະໜາດເລີຍ. ຖ້າຢູ່ປະເທດລາວກໍທຽບໃສ່ຊົນເຜົ່າມົ້ງ ຄົນຊົນເຜົ່າມົ້ງກໍຈະສູ້ຊົນສຸດຍອດເລີຍ. ສວນມັນຕົ້ນ ມັນສຳປະຫຼັງ ສວນກ້ວຍ ຢູ່ຫົວພູເຕັມເບິດ ມີແຕ່ກົກກ້ວຍເບິດເດ້ພີ່ນ້ອງເອີຍ. ດຽວເຮົາຈະຊູມເຂົ້າໄປ ບໍ່ ໃບກ້ວຍສັງແຫຼ່ງສັງລັງຢູ່ ເຕັມ ເຂົາປູກ ສຸດຍອດເລີຍ. ເອົາ ທຸກຄົນເອີຍ ສຳລັບວິດີໂອນີ້ກໍຊິໄດ້ສິ້ນສຸດໄວ້ພຽງເທົ່ານີ້ເນາະ. ຖືວ່າຍາວສົມຄວນແລ້ວ 10-20 ນາທີແລ້ວທຸກຄົນເອີຍ. ນີ້ຄືພາບບັນຍາກາດລວມໆ ໃນທຣິບການທ່ອງທ່ຽວທຣິບນີ້ເນາະ ຄລິບນີ້ທຸກຄົນເອີຍ. ເຈີກັນຄລິບຖັດໄປເນາະ ຢູ່ໝູ່ບ້ານຖັດໄປເນາະ ຄືໝູ່ບ້ານຫົກລາວທຸກຄົນເອີຍ. ນີ້ ສຳລັບວິດີໂອນີ້ລາທຸກຄົນໄປກ່ອນ ສຳບາຍດີ. ກົດໄລ ກົດແຊ ກົດຕິດຕາມ ຄອມເມັນເດີ. ເຈີກັນບ້ານຫົກລາວທຸກຄົນ. ສຸດຍອດ ສຸດຍອດ ໂອ້ ວິວໂຄດໆເລີຍ.